ທາດາ ມື້ນີ້ເຮົາຊິມາອັນບັອກຊິງ Nike ID. ສະບາຍດີ ຂໍຕ້ອນຮັບສູ່ຜົນ Channel. ມື້ນີ້ເຮົາມາພົບກັນອີກແລ້ວກັບຄລິບອັນບັອກຊິງ Nike ID ເປັນການຄັສຕອມເກີບ ຫຼືວ່າແຕ່ງເກີບນັ້ນເອງ. ເຮົາສາມາດແຕ່ງໄດ້ຢູ່ໃນເວັບ Nike ດຽວຈະຂຶ້ນລິງໄວ້ໃຫ້ ລະລອງໄປແຕ່ງກັນເບິ່ງ. ເຮົາສາມາດເລືອກສີ ເລືອກລາຍ ເລືອກຮູບແບບຂອງເກີບທີ່ເຮົາຕ້ອງການ ແລ້ວທີ່ສຳຄັນມັນມີຄູ່ດຽວໄດ໋ ເພາະວ່າມັນມີແຕ່ເຮົາທີ່ມີ. ແລ້ວກໍຍັງສາມາດຄັສຕອມຊື່ ໂຕໜັງສືໃສ່ໃນເກີບໄດ້ອີກ ເພື່ອໃຫ້ມັນແຕກຕ່າງຈາກຄົນອື່ນ. ແລະມື້ນີ້ສຸດພິເສດເລີຍ ເຮົາໄດ້ Nike ID ມາ ເຊິ່ງຄັສຕອມມາເປັນພິເສດ ມີຄູ່ດຽວໃນໂລກ. ແລະກໍຕ້ອງຂໍຂອບໃຈເຈົ້າຂອງເກີບນຳ ອ້າຍຕີລາວໂມບາຍກຣຸບ ທີ່ເພິ່ນສັ່ງນຳເນາະ ແລະເຮັດໃຫ້ເຮົາໄດ້ມາອັນບັອກໃຫ້ທຸກຄົນເບິ່ງວ່າມັນຄັກຂະໜາດໃດ. Nike ທີ່ເຮົາສາມາດແຕ່ງໃຫ້ມັນເປັນຂອງເຮົາເອງໄດ້ ທີ່ມີຄູ່ດຽວໃນໂລກ. ດຽວມາເບິ່ງກ່ອງກັນກ່ອນວ່າໜ້າຕາມັນຊິເປັນແບບໃດ. ກ່ອງ Nike ID ນີ້ຊິແຕກຕ່າງຈາກລຸ້ນອື່ນ ລຽບໆ ແລ້ວກໍຊິຂຽນໄຊສ໌ ແລ້ວກໍຂຽນຮູບເກີບທີ່ເຮົາສັ່ງມາ. ສຳລັບ Nike ID ນີ້ ມັນຊິໃຊ້ເວລາສັ່ງປະມານ 20 ເຖິງ 30 ວັນ ຫຼັງຈາກເຮົາເປີດອໍເດີເນາະ. ແລ້ວລາຄາກໍຊິຕ່າງຈາກລຸ້ນປົກກະຕິປະມານແສນປາຍກີບເທົ່ານັ້ນ. ເຊິ່ງເຮົາວ່າມັນຄຸ້ມທີດຽວ ຖ້າເຮົາຢາກໄດ້ອີ່ຫຍັງທີ່ແຕກຕ່າງຈາກຄົນອື່ນ ແລ້ວບໍ່ມີໃຜໄດ້ຄື. ໂອເຄ ດຽວຊິມາເບິ່ງກັນແຫຼະວ່າທາງໃນເປັນຈັ່ງໃດ. ດຽວຂໍອະນຸຍາດເຈົ້າຂອງເພິ່ນເນາະ. ທາດາ ໂອ້ຍ ຫອມ ກິ່ນເກີບໃໝ່ໂຄດຫອມ. ທາດາ ອັນນີ້ເພິ່ນສັ່ງມາເປັນແບບນີ້ເລີຍເນາະ ເປັນສີດຳແດງ ພື້ນຂາວ ເຊິ່ງໄດ້ຕາມທີ່ເພິ່ນສັ່ງເລີຍ. ແລະທີ່ສຳຄັນທີ່ແຕກຕ່າງຈາກຕົວອື່ນກໍຄື ນີ້ເພິ່ນສັ່ງຄັສຕອມພິເສດມາຈາກໂຮງງານເລີຍ ກໍຄື LMG ນັ້ນເອງ ລາວໂມບາຍກຣຸບ ສະປອນເຊີໃຫ້ເພິ່ນເລີຍ. ສວຍງາມ ແລ້ວກະມີຄູ່ດຽວ. ຕົວນີ້ເປັນເລບອນ ເລບອນເຊີດ້ວຍ 12 ເນາະ. ຖ້າຜູ້ໃດຢາກສັ່ງເກີບ Nike ID ແບບນີ້ເນາະ ກໍດຽວຈະຂຶ້ນລິງໄວ້ໃຫ້ທາງລຸ່ມ ລອງກົດໄປກົດກັນເບິ່ງວ່າແຕ່ງເກີບມາແລ້ວເປັນຈັ່ງໃດ. ແລ້ວຖ້າຜູ້ໃດຢາກສັ່ງ ບໍ່ຮູ້ຊິສັ່ງຈັ່ງໃດ ເຮົາກໍມີລິງຂອງເພຈ Sneaker Me. ຫຼັງຈາກເຮົາແຕ່ງເກີບແລ້ວ ເຮົາກໍກົດມາ ແລ້ວກໍສົ່ງໄປໃຫ້ເພິ່ນ ດຽວເພິ່ນຈັດການສັ່ງໃຫ້ ແລ້ວກໍລໍຖ້າຮັບຢູ່ບ້ານໄດ້ເລີຍ. ສຳລັບຄລິບນີ້ເຮົາຕ້ອງລາໄປກ່ອນ ແລະນີ້ແຫຼະແມ່ນເກີບ Nike ID ສຸດ Exclusive ທີ່ມີຄູ່ດຽວໃນໂລກ. ຫວັງວ່າຊິຊ່ອຍໃຫ້ທຸກຄົນຕັດສິນໃຈໄດ້ງ່າຍຂຶ້ນວ່າ ຢາກມີເກີບທີ່ບໍ່ຄືຄົນອື່ນຫຼືບໍ່. ແລ້ວພົບກັນໃໝ່ໃນຄລິບໜ້າ. ຂອບໃຈທຸກຄົນທີ່ເບິ່ງຈົນຈົບ. ຢ່າລືມກົດໄລ ກົດແຊ ກົດ Subscribe ແລະກົດກະດິ່ງແຈ້ງເຕືອນ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.